ຄືວ່ານັ້ນຢູ່ພີ່ນ້ອງ. ນີ້ບາງຄົນກະ ໃຊ່ ຜົມຍັງດູອອກເລີຍຄັບວ່າຄົນໄຫນເພື່ອນແທ້ ຫຼື ເພື່ອນທີ່ຫວັງຍອດວິວຢ່າງດຽວ FC ເຂົາດູອອກ. ເອົາເນາະ ກະແລ້ວແຕ່ຊິຄິດເນາະພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ອັນວ່າໄປຄິດອັນນັ້ນຢູ່ແລ້ວເນາະ. ອັນນີ້ເຮົາມາວຽກມາງານເນາະ ຖ້າວ່າເຮົາຢູ່ພຸ້ນເຮົາກໍໄປເນາະ ກໍຄືເຮົາມີວຽກງານຢູ່ພີ້ ຈະໃຫ້ເຮົາແລ່ນໄປກໍມັນເປັນໄປບໍ່ໄດ້ເນາະ. ຢາກໃຫ້ເຂົ້າໃຈໃນສ່ວນນີ້ນຳ. ໂອ້ຍເນາະ ບໍ່ໄຫວແມ່ນບໍ່? ຄືຊິເຫິງເຕີບຢູ່ແມ່ນບໍ່? ພີ່ນ້ອງເອີຍເນາະ ກະຕຸ້ມໂຮມກັນຢູ່ພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ເອົາໃຫ້ຈົບມື້ນີ້ເລີຍ ເປັນຈັ່ງໃດ? ຂີ້ຄ້ານມາຫຼາຍເທື່ອເດ້ເນາະ ທາງທີມງານເຮົາເນາະ ຫຼາຍຢູ່ເດ້ພີ່ນ້ອງເອີຍ ຢູ່ ຊິໄປຢູ່ພຸ້ນເລີຍ ທີ່ວ່າໄປເຄຍເລື່ອງດິນເລື່ອງດອນ ເລື່ອງເຮືອນເລື່ອງຊານຂອງທາງນ້ອງແຕເນາະ. ສະຫຼຸບແລ້ວວ່າຊິເປັນຂອງໃຜພີ່ນ້ອງເອີຍເນາະ. ເອົາເນາະ ຄືມື້ເຊົ້ານີ້ບ່າວບຸນກໍໄດ້ອັນນ່າ ເວົ້າວ່າເຮົາຢູ່ເຊໂປນເນາະ ກໍມີ FC ເພິ່ນໂທມາວ່າ ຖ້າຜູ້ໃດເປັນເພື່ອນແທ້ ຕ້ອງເຫັນໄປໃນຄລິບເນາະ. ເອົາ ອັນນີ້ກະຄືບ່າວບຸນເວົ້າແຫຼະເນາະ ກະເວົ້າຢູ່ວ່າ ຢູ່ພີ້ທາງທີມງານເຮົາກະເດີນທາງມາກ່ອນແລ້ວເນາະ ກະເດີນທາງມາກ່ອນໜ້າທີ່ວ່ານ້ອງແຕເພິ່ນຊິມາຮອດມາເຖິງ. ຖ້າຊິໃຫ້ເຮົາເດີນທາງກັບອີກ ມັນກະບໍ່ແມ່ນໃກ້ໆ ພີ່ນ້ອງເອີຍເນາະ ມັນກະຢູ່ພີ້ກະ 200 ປາຍຫຼັກ ຫຼືວ່າກິໂລ ພີ່ນ້ອງເອີຍເນາະ. ຊິໃຫ້ອັນນ່າລົງໄປ ໄປນຳກັນຫຼາຍໆຄົນນະ ມັນກະບໍ່ໄດ້ມີອີ່ຫຍັງນະພີ່ນ້ອງເນາະ ແຄ່ເພິ່ນໄປເຄຍໄກ່ເກ່ຍສະຫຼຸບວ່າຊິເປັນຂອງຜູ້ນັ້ນຜູ້ນີ້ຊື່ໆເນາະ. FC ກໍຄອມເມັນເຂົ້າມາເນາະວ່າ ເອົ້າ ຜູ້ໃດເພື່ອນແທ້ບໍ່ເພື່ອນແທ້ກໍເບິ່ງອອກວ່າເນາະ ເຫັນຄອມເມັນເຂົ້າມາຢູ່. ແທ້ບໍ່ແທ້ກະເບິ່ງໃນຄລິບ. ຊ່ວງນີ້ເຮົາກໍບໍ່ໄດ້ໄປນຳກັນເນາະ ແຕ່ວ່າເວລາເຮົາພໍ້ກັນ ເຮົາກໍຊຸມແຊວຄຸຍກັນປົກກະຕິຫັ້ນແຫຼະເນາະ. ເລື່ອງເຮົາບໍ່ໄດ້ໄປນຳກັນຊ່ວງນີ້ ມັນກໍແຍກກັນ ກໍຄືແນວນີ້ແຫຼະພີ່ນ້ອງເນາະ ງານຜູ້ໜຶ່ງຢູ່ບ່ອນໜຶ່ງ ຜູ້ໜຶ່ງຢູ່ບ່ອນໜຶ່ງເນາະ. ກະຊ່ວງນີ້ກະມີຊິເຈາະນ້ຳເນາະ ແລ້ວກະຊິຊື້ດິນນີ້ ກະຍັງລໍທາງບ່າວຈັນກັບບ່າວບຸນສາລະວັນເນາະ ເດີນທາງມາມື້ອື່ນມື້ຮືນີ້ພີ່ນ້ອງເອີຍເນາະ. ຖ້າວ່າເຮົາຊິແລ່ນເມືອອີກ ມັນກະບໍ່ໄດ້ແມ່ນໃກ້ພີ່ນ້ອງເອີຍເນາະ. ແຕ່ວ່າທາງນັ້ນກະມັນບໍ່ໄດ້ມີເລື່ອງແບບວ່າ ເອົ້າ ອີ່ຫຍັງຮຸນແຮງພີ່ນ້ອງເອີຍເນາະ ມີແຕ່ວ່າໄປໄກ່ເກ່ຍ ກະເຂົ້າໃຈເນາະວ່າຢາກໃຫ້ໄປເປັນໝູ່ເປັນຄູ່ ແຕ່ອັນນີ້ມັນບໍ່ແມ່ນເລື່ອງວ່າຖິ້ມເດ້ພີ່ນ້ອງເອີຍເນາະ ມັນບໍ່ແມ່ນເລື່ອງຖິ້ມໝູ່ຖິ້ມຄູ່ເລື່ອງນີ້ນະ ບໍ່ແມ່ນວ່າຄຳວ່າເພື່ອນແທ້ ບໍ່ແມ່ນເພື່ອນແທ້ເນາະ. ກະຄືເວລາເຈັບເປັນເອັນອຸ່ນພຸ້ນພີ່ນ້ອງເນາະ ຖ້າເຮົາຖິ້ມໝູ່ຄູ່ ຄືເຮົາບໍ່ໄປຢ້ຽມ ບໍ່ໄປຢາມ ບໍ່ໄປຄອຍເນາະ ໂຕນັ້ນເພິ່ນເອີ້ນວ່າຖິ້ມໝູ່ຄູ່ເນາະ. ອັນນີ້ຄືວຽກເດ້ພີ່ນ້ອງເອີຍ ທີ່ວ່າທີມງານເຮົາໄປແຕ່ລະໝ່ອງແຕ່ລະບ່ອນນີ້ ມັນບໍ່ແມ່ນວ່າຄຳວ່າຖິ້ມເພື່ອນຖິ້ມຝູງເນາະ. ຢາກໃຫ້ FC ເຂົ້າໃຈໃນສ່ວນນີ້ເນາະ ບາງຄູ່ບາງຄົນເພິ່ນທີ່ບໍ່ເຂົ້າໃຈ ກໍຕ້ອງເບິ່ງໃຫ້ຈົບນຳກັນເນາະ ເພາະວ່າຕອນນີ້ເພິ່ນກໍກຳລັງໄປໄກ່ເກ່ຍເນາະ ທັງທີ່ດິນທີ່ດອນ ສະຫຼຸບວ່າຊິເປັນຂອງໃຜເນາະ. ກະຕິດຕາມລຸ້ນຕາມຊົມເບິ່ງນຳກັນແຫຼະພີ່ນ້ອງເນາະ. ທາງບ່າວບຸນກໍຕິດຕາມເບິ່ງຄືກັນເນາະ ຄລິບທີມງານແຕ່ລະຜູ້ແຕ່ລະຄົນ. ຕອນນີ້ຢູ່ພຸ້ນກໍ ໂອ້ຍ ໄດ້ແລ້ວພີ່ນ້ອງ ປະມານ 10 ປາຍຊ່ອງເນາະ. ທີມງານບ່າວແສນກໍຖືວ່າໄປເບິດສູ່ຄູ່ສູ່ຄົນເນາະ ທາງທີມງານເຮົາກໍມີຫຼາຍຄົນຄືກັນເນາະ ຫຼາຍຄົນ ເຈັດແປດຄົນຮູ້ຈັກພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງແຮງໃຈໃຫ້ຢູ່ທາງເຊໂປນເຮົານີ້ເດີພີ່ນ້ອງເນາະ. ລໍຄອຍເຈາະນ້ຳເນາະ ແລ້ວກະຊື້ດິນຊື້ດອນເນາະ ແລ້ວກະທີ່ເຫຼືອກະຈັ່ງຄ່ອຍວ່າກັນພີ່ນ້ອງເອີຍເນາະ. ເບິ່ງ ອັນ FC ເພິ່ນກໍຄອມເມັນມາຢູ່ເນາະ ເລື່ອງເພື່ອນຝູງ ໃຊ່ລະພີ່ນ້ອງເອີຍ ເບິ່ງກ່ອນ ຄລິບໂຕອັນນ່າ ບ່າວບຸນນັ່ງກັບບ່າວຊຽງຫັ້ນນະ ປັບ ໃຊ່ລະ ບໍ່ເຫັນຊ້ຳ. ໃຊ່ລະ ຄືວ່ານັ້ນຢູ່ພີ່ນ້ອງ. ນີ້ບາງຄົນກະໃຊ່ ຜົມຍັງດູອອກເລີຍຄັບວ່າຄົນໄໜເພື່ອນແທ້ ຫຼື ເພື່ອນທີ່ຫວັງຍອດວິວຢ່າງດຽວ FC ເຂົາດູອອກ. ເອົາເນາະ ກະແລ້ວແຕ່ຊິຄິດເນາະ ພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ອັນວ່າໄປຄິດອັນນັ້ນຢູ່ແລ້ວເນາະ. ອັນນີ້ເຮົາມາວຽກມາງານເນາະ ຖ້າວ່າເຮົາຢູ່ພຸ້ນເຮົາກໍໄປເນາະ ກໍຄືເຮົາມີວຽກງານຢູ່ພີ້ ຈະໃຫ້ເຮົາແລ່ນໄປກໍມັນເປັນໄປບໍ່ໄດ້ເນາະ. ຢາກໃຫ້ເຂົ້າໃຈໃນສ່ວນນີ້ນຳກັນ. ຖ້າເຮົາຢູ່ພຸ້ນບໍ່ມີໃຜດອກວ່າຊິບໍ່ໄປ ພີ່ນ້ອງເອີຍ ມັນກໍຕ້ອງໄປເນາະ ຖ້າເຮົາບໍ່ຕິດວຽກຕິດງານອີ່ຫຼີເນາະ. ໄປຊະ ຈັ່ງໃດກະພຸ້ນແຫຼະ ໄປຫາທາງນ້ອງຫົວກ່ອນ ພີ່ນ້ອງເອີຍ. ໂອ້ຍເນາະ ບໍ່ໄດ້ມາຫຼາຍມື້ແລ້ວເດ້ນີ້ ເປັນຈັ່ງໃດ? ໂທ້ ໄດ້ຫຍັງກິນແລງມື້ນີ້ ພີ່ນ້ອງເອີຍເນາະ. ຊິໄດ້ມີແນວກິນຢູ່ບໍ່ເດ້ມື້ນີ້ ພີ່ນ້ອງເອີຍ? ຕົ້ມເປັດຕົ້ມໄກ່ບໍ່ເນາະ? ປ້າ ມາມື້ນີ້ກົກຜັກຂີ້ເຫຼັກຫາຍເຮີ້ຍເນາະ. ໂອ້ຍ ໄປໃສນີ້? ເຫັນແຕ່ຕໍ. ຮະ? ຂ້ອຍຢາກຫົວນ້ອງເພິ່ນ ວ່າ ບ່າວບຸນເຂົ້າມານີ້ ຂ້ອຍຊິຮ້ອງເພງໃຫ້ FC ຟັງໃນທາງຊ່ອງບ່າວບຸນກ່ອນ. ເອົາແຫຼະ ຄັກແລ້ວຊັ້ນ ໄປຊັ້ນເນາະ ໄປຟັງນ້ອງຫົວຮ້ອງເພງກ່ອນ ພີ່ນ້ອງເອີຍ. ເບິ່ງໆ ລາວຊິຮ້ອງເພງຫຍັງ ພີ່ນ້ອງເອີຍ. ອຶບ ໂອ້ ຊິຮ້ອງເພງຫຍັງ? ມື່ນຄືຂ້ອຍມື້ຄືນນີ້ ຂ້ອຍມື່ນໄດ້ມື້ຄືນນີ້ນະ. ບໍ່ ມາຄືມື້ຕອນແລງວານ. ຊິຮ້ອງເພງຫຍັງເກາະ? ຮ້ອງເພງຫຍັງ? ຮະ ສະບາຍດີ ສະບາຍດີເດີເນາະ. ມີຜົນງານເພງຫຍັງເກາະ? ຮະ? ໝັ້ນບໍ່ມີມື້ແຕ່ງ. ໝັ້ນບໍ່ມີແຕ່ງ ຊ່າງວ່າແທ້. ເພງຫຍັງເອີຍ? ເພງຫຍັງບໍ່? ເອົ້າ ໝັ້ນບໍ່ມີມື້ແຕ່ງ. ບໍ່ວ່າຊິບໍ່ເຄີຍຟັງ. ເອົາຟັງ ເອົາ ນີ້ໄມຈະໄດ້ຍິນສຽງ. ລອງເນາະ. ຮ້ອງເພງຫຍັງ? ຫຍັງກໍໄດ້ນະ ເພງທີ່ເຈົ້າຖະໜັດເນາະ. ຈັດໃຫ້ມື້ນີ້. ຈັດໃຫ້. ເອົາ ໂອ້ ຂ້ອຍຫົວຈະເຈັບທ້ອງເລີຍມື້ນີ້. ຈັກໄປຖືກຕົວໃດມາ ຂ້ອຍຍັງເວົ້າຢູ່. ບໍ່ ເຖົ້າແມ່ເນາະ ອັນວ່າຂ້ອຍໄປຊື້ຕຳມາໃຫ້ນ້ອງເພິ່ນກິນ ເຂົາເຈົ້າໃສ່ອັນນ້ຳຕົ້ມຊາບໍ່ ຂ້ອຍວ່າ ຂ້ອຍ ໂອ້ ເອົາ ລອງເບິ່ງ. ໂອ້ໂຫ ເອົາ ເອົາ ສຽງດັງຈົນຕົກໃຈເດ້ຂ້ອຍ. ຂູ່ໄວ້ກ່ອນ. ເອົາກໍເອົາຄັກເອົາແນ່ ນ້ອງເຮືອນຊິເອີ້ນຫາຢູ່ປະຕູນະ. ໂຢ ເນາະ ຊິຮ້ອງເພງຕິ. ວ່າຊິຮ້ອງເພງກໍຮ້ອງຟັງເອົາ. ບໍ່ຮູ້ ຈັກຊິຮ້ອງເພງຫຍັງ. ເອົາເພງຫຍັງ? ເອົາ ໝັ້ນບໍ່ມີມື້ແຕ່ງ ບໍ່ວ່າຊິຮ້ອງເພງ. ບໍ່ຮູ້ ບໍ່ຮູ້ຈັກເພງນີ້ ບໍ່ເຄີຍຟັງ. ເອົາ ໂອ້ຍ ຕາຍແລ້ວ. ເພງລຸງເຮີມຮ້ອງໃຫ້ຂ້ອຍຟັງເບິ່ງກ່ອນ ຂ້ອຍຊິຮ້ອງຕາມຫຼັງນີ້. ເບິ່ງ ລຸງເຮີມເນາະ. ເອົ້າ ລຸງເຮີມມີຢູ່ເພງໜຶ່ງ. ເອີ ຫຍັງ? ລຸ້ນດຽວກັນ. ວ່າເຈົ້າພາສາໄວທີ. ໂອ້ ດອ ລຸ້ນດຽວກັນກັບແມ່ເຈົ້າ. ໂຊກດີໄປ ຂ້ອຍມີຄົນຢູ່ເຮືອນແລ້ວເນາະ. ບໍ່ໄດ້ເນາະ ເປັນສາວສ່ຳນ້ອຍຊິເນາະ. ໂອ້ຍ ຄັກແນ່ ຄຳລຸງເຮີມຮ້ອງຕ້ອງເພງນີ້ ແລ້ວໃນບັນຊີ. ໂອ້ ບໍ່ມີຂ້ອຍ. ບໍ່ ເພງ ໂດຍ ໂດຍ ເນາະ ຕົວຈິງນີ້ນະ ບໍ່ມີເລີຍດຽວນີ້. ບໍ່ວ່າເຖົ້າກັບສາວໄວທີນຕິວ່າບຸນ. ອ້າວ ເຂົ້າກັນເຈົ້ານະເນາະ. ຢ່າມາເວົ້າໃສ່ຂ້ອຍຫຼາຍບຸນເອີຍ ເນາະ. ເປັນຈັ່ງໃດ ຈັ່ງໃດມື້ນີ້ ໄດ້ຫຍັງກິນມື້ນີ້? ກິນແກງໜໍ່ໄມ້ ແລ້ວກໍຕຳລຸງເຮີມຊື້ມາ ແລ້ວກໍບໍ່ໄດ້ກໍຊື້ຕຳບັກຫຸ່ງມາ. ຕາຍ ຄືກິນແຕ່ຕຳແທ້ມື້ນີ້. ມີບໍ່ໝາກຂາມ? ໝາກຂາມ ມີ. ກິນສົມໄດ໋. ຢາກກິນສົມບໍ່? ທັງຢາເນາະ. ບໍ່ກິນເຂົ້ານະ? ບໍ່ ບໍ່ກິນເຂົ້າ ກິນລະ. ເຮົາກໍກິນກ່ອນ ບໍ່ກິນຄະລຳເດ້ ຫາກໍມາແລ້ວບໍ່ກິນເຂົ້າ. ຮະ? ຄະລຳອີກແລ້ວ. ຄະລຳ ຄະລຳ ບໍ່ກິນແກງໜໍ່ໄມ້. ກິນແຕ່ໜໍ່ໄມ້. ໂອ້ ມັນກໍເຈັບກະເພາະແລ້ວເນາະ. ບໍ່ເຈັບນະ. ວ່າຊິແວະໄປຫານ້ອງໄຊເດ້ນີ້. ບໍ່ຢູ່ນະ. ບໍ່ຢູ່ບໍ່? ໄປໂຮງຮຽນ. ບໍ່ໄດ້ໄປຫາຫຼານເຕີມເລີຍເດ້. ໃຫຍ່ເປັນສາວແລ້ວບໍ່ຈັກ. ເອົາ ໂອ້ ເພິ່ນມາໃຊ່ຫຼາຍຄົນແທ້. ມາແຕ່ຫາຄູຕູນຈັກບໍ່? ແມ່ນເດ້ເນາະ. ໄປຮັບຈ້າງຂົນມັນ. ມາແຕ່ຫາຄູຕູນນີ້ນະ. ແມ່ນເດ້ ຄັນໄດ້ມາກໍຂ້ອຍຢາກກິນເບິ່ງຢູ່ເດ້ ບໍ່ບຸນເດ້ເນາະ. ລາບບໍ່? ລາບ ຄືເພິ່ນເວົ້າໄດ້ບໍ່? ເນາະ ລອງເບິ່ງຈັກບາດເນາະ. ຫົວວ່າລາບ ແຕ່ວ່າລາບເລືອດນີ້ແຊບແລ້ວວ່າ. ບໍ່ໄດ້ກິນແຕ່ຈັກເທື່ອນະ ຕັ້ງແຕ່ເກີດເນາະ. ເຄີຍກິນເທື່ອ ເຮົາບໍ່ເຄີຍກິນເດ້. ໂອ້ ມື້ນີ້ຄືແຕ່ງໂຕແບບຕຸກຊະລ້ອຍແທ້ມື້ນີ້. ມັນໜາວເດ້. ອາກາດໜາວກໍ ແບບອົບອຸ່ນບໍ່ມື້ນີ້ນະ? ແມ່ນ. ເອົາໄປ ເຮົາ ຂ້ອຍບໍ່ມັກເດ້. ເຮົາບໍ່ໄດ້ໃສ່ເສື້ອແຂນຍາວວະເນາະ ຜິວແຫ້ງເດ້. ດຽວອອກໄປຫາຊື້ຄຣີມທາຜິວກ່ອນ ບໍ່ໄຫວແລ້ວ ຜິວແຕກເນາະ. ແຕກຄືບໍ່ໄດ້ ຈັ່ງໄດ້ຂຽນນ້ອຍອອກເດ້. ອອກໃນຜິວບໍ່? ອອກໃນຜິວ ອອກໃນຮູຂຸມຂົນນີ້ແຫຼະເນາະ. ອາກາດປ່ຽນໄປປ່ຽນມາຢູ່. ມັນບໍ່ປ່ຽນໄດ໋ ມັນຊິໜາວເລີຍໄດ໋ບັດນີ້ນະ. ຝົນເຊົາແລ້ວບໍ່? ຝົນເຊົາແລ້ວ. ບໍ່ ມື້ນີ້ນະບໍ່ຕົກ ມື້ນີ້ນະ. ເລີ່ມໜາວມັນກໍຍາກອີກ ໜາວແຮງເນາະ ຄັນອາບນ້ຳອີກ. ຂີ້ຄ້ານຄືກັນເດ້ ໜ້າໜາວນີ້ເນາະ ແຕ່ກໍຈຳເປັນຕ້ອງອາບເດ້. ຄັນບໍ່ອາບຜິວມັນກໍແຫ້ງ. ບໍ່ອາບນີ້ເຮົານອນຍັງໜາວ. ເຮົານີ້ແຮ່ງໄດ້ໄປອາບນ້ຳເຊ ເພື່ອຊິຮອດນ້ຳເຊ. ເອີຍ ອົດເອົາ ດຽວກໍບໍ່ໄດ້ອາບແລ້ວນ້ຳເຊນະ ເນາະ. ອາບນ້ຳສ້າງ ອາບນ້ຳກອກ ພັນນີ້ນະ. ອາບນ້ຳກອກ ນ້ຳຫຍຸ້ມເອົາ. ເອົາ ໃຊ້ດຸດຫຍວມບໍ່ຊັ້ນນະ? ເອົ້າ ໃຫ້ເມື່ອຍເນາະ. ໂອ້ຍ ໄປຊິໄປໃສ່ໄຟໃຫ້ ຫຍຸ້ມເອົາກໍໄດ້ເນາະ. ໃຜຊິໄປໃສ່ໄດໃສ່ຫຍັງ ໂອ້ຍ ມັນກໍບໍ່ໄດ້ກ້າມແລ້ວ. ບໍ່ ແຕ່ 20 ປາຍລ້ານນີ້ໃສ່ໄດພ້ອມໄດ້ບູນເດ້. ແມ່ນບໍ່? ແມ່ນ. ມັນກໍຕ້ອງແນ່ນອນຢູ່ແລ້ວ ຖ້າວ່າ 20 ສະຫຼຸບແລ້ວຈັກ 20 ບໍ່ນີ້ ທີ່ວ່າຍັງບໍ່ ຂ້ອຍຈະເຈາະໃຫ້ນ້ອງສົມໃຈນະ 24 ລ້ານ ໃສ່ໄດໃສ່ຫຍັງຮຽບຮ້ອຍ ເພາະວ່າໄດມັນ ອັນນີ້ກໍມັນຕົກຢູ່ 40 ປາຍແມັດພຸ້ນເດ້ ເຂົາເຈົ້າເຈາະນີ້ບູນ ບໍ່ໄດ້ເຈາະນ້ອຍເດ້. ເຂົາເຈົ້າເຈາະເລິກເດ້ ເຈົ້າບໍ່ໄດ້ເຈາະຊ່ຳ 30 20 ປາຍຄືບ້ານເຮົາເດ້. ຕົກຢູ່ 30 40 ປາຍແມັດ ເຮືອນນ້ອງສົມໃຈຫັ້ນ ຂ້ອຍເຈາະນັ້ນ 24 ລ້ານກັບ 7 ແສນນີ້ແຫຼະ ຂ້ອຍຈຳບໍ່ຜິດນະ. 24 ລ້ານກັບ 7 ແສນ. ແມ່ນ. ເກືອບ 25 ເນາະ. ແມ່ນ. ອໍ ໂທ້ ແຕ່ວ່າເງິນຕອນນັ້ນນະ ຮ້ອຍໜຶ່ງກໍ 7 ແສນກວ່າ 7 ແສນ 3. ມັນຂຶ້ນຕາມເງິນ ລະວັງວ່າເງິນລົງແລ້ວກໍຊິບໍ່ລົງນຳບໍ່? ເງິນເດືອນນະລົງ. ໂດຍ. ລົງແຮງເງິນເດືອນ ແຕ່ວ່າເງິນບາດຍັງຄົງສ່ຳເກົ່າເນາະ. ໂດຍ. ອັດຕາແລກປ່ຽນສ່ຳເກົ່າ ແຕ່ເງິນເດືອນນີ້ລົງ ລົງແຮງເດ້. ບໍ່ມີເງິນເດ້ເນາະ ຈັກ 4-5 ໝື່ນ ເດືອນໄປຊື້ລົດມາຂີ່ຊະ ຂ້ອຍກໍ ໂດຍ. ເວົ້າອີ່ເດີບຸນເອີຍ ມັນບໍ່ໄດ້ດອກ ຂ້ອຍບັດນີ້ບໍ່ບຸນເດ້. ຖືກເລກ ລຸງເພງ ຮ້ອງເພງນະລຸງ. ຮະ? ໃຫ້ລຸງເຫີມຮ້ອງເພງ. ຮ້ອງເພງຫຍັງ? ເພງຫຍັງກໍໄດ້ ນ້ອງຢາກຟັງເພງ. ເພງຫຍັງກໍໄດ້ ນ້ອງຢາກຟັງເພງ ໄດ້ເດ້ ເນາະ. FC ຊິບໍ່ວ່າເຮົາ. ເອົາແມ່ ເຈົ້າລອງເບິ່ງດູ ເອົາ ລອງໃຫ້ FC ຟັງໜ່ອຍກວ່າຈັກບາດ ບາງເທື່ອໄດ້ໄປຫຍັງ ປະກວດໄມທອງຄຳ. ປະກວດໄມທອງຄຳໄດ້ນີ້. ໄປກວດຢູ່ໃສ? ໄປກວດ ໄປກວດເດ້ ບໍ່ແມ່ນໄປປະກວດເດ້. ໄປກວດ ທຳຄວາມສະອາດ ທຳຄວາມສະອາດ. ໄປກວດແຖວໄມທອງຄຳເດ້. ສະໝັກເປັນແມ່ບ້ານເດ້ ສະໝັກເປັນແມ່ບ້ານເດ້. ບາງເທື່ອເພິ່ນ ເອົ້າ ຍາກເດ້ ເພື່ອຊິໄດ້ເປັນແມ່ບ້ານເນາະ. ບໍລິສັດຫຍັງວ່າ ບົກໄຟບໍ່? ບົກໄຟ ເຮົາກໍບໍ່ຮູ້ດອກ. ໄຟນີ້ແຫຼະ ເຂົາເຈົ້າກໍ ໄປປະກວດຮ້ອງເພງ ຊິງທຶນ. ຊິງທຶນ. ເອົ້າ ຖ້າໄດ້ທຶນມາ ເຈົ້າຊິເຮັດຫຍັງ? ເອົາ ຖ້າວ່າສົມມຸດເດີນີ້ເດີ ຖ້າເຈົ້າໄປປະກວດເປັນນັກຮ້ອງນີ້ ດຽວເປັນນາງງາມກໍໄດ້ ເອົາ ອີ່ຫຍັງກໍໄດ້ ຊິງທຶນມາອັນດັບແລກເລີຍຕອນນີ້ນະ. ຂ້ອຍຮູ້ຢູ່ ຄັນນ້ອງມັນໄດ້ທຶນມານີ້ ນ້ອງຊິຄິດຫຍັງ ຊິຄືຂ້ອຍຄິດບໍ່? ຄັນໂຕໄດ້ເງິນທຶນມາ ສົມມຸດວ່າໂຕຊະນະເລີດ ເອົາ ໄດ້ມາຈັກຕື້ໜຶ່ງຊະ ຕື້ໜຶ່ງນີ້ ໂຕຊິເອົາເງິນຕື້ໜຶ່ງໄປເຮັດຫຍັງອອກມາ ແຕ່ສິ່ງໂຕຢາກໃຫ້ມັນເປັນໄປໄດ້ຕອນນີ້ນະ. ບໍ່ລວມໃນສິ່ງທີ່ວ່າມີຕອນນີ້. ບໍ່ລວມໃນສິ່ງທີ່ມີຕອນນີ້. ບໍ່ຮູ້. ເອົ້າ ບໍ່ຮູ້ຊ້ຳ. ສິ່ງໜຶ່ງສຳຄັນທີ່ໂຕຢາກໃຫ້ມັນເປັນໄປໄດ້ຕອນນີ້ນະ ແບບວ່າສິ່ງທີ່ວ່າໂຕຢາກໃຫ້ມັນເປັນໄປໄດ້ ປາດຖະໜາຢາກໃຫ້ມັນເປັນໄປນະ ແບບວ່າ ອັນນີ້ທັງສອງຄົນຊິໂຕ ຢາກເປີດຮ້ານຂາຍເຄື່ອງ. ມັນຕ້ອງມີ. ຈັນໄດ້ຈັນ ຄືກັນ ຄືກັນ. ໂດຍ. ເອົາແລ້ວ ເປີດຮ້ານ ເປີດຮ້ານ ເປີດຮ້ານລ້າງຖ້ວຍ ຮ້ານຂາຍເຄື່ອງສຳອາງ. ຂາຍເສື້ອຜ້າ ຂາຍເຄື່ອງສຳອາງ ຂາຍຂະໜົມຫຍັງຕ່າງໆ ຖ້າເປັນໄປໄດ້ຫັ້ນນະ ຄວາມຝັນຂອງນ້ອງ ຖ້າມີເງິນເນາະ. ແມ່ນ. ຜິດແລ້ວ ບໍ່ແມ່ນລະ ບໍ່ແມ່ນລະ ເຈົ້າຍັງລືມຄິດໄປຢູ່ໜ້ອຍໜຶ່ງ. ລືມຫຍັງ? ເອົ້າ ຕູຄິດເບິ່ງແມ ຄິດເບິ່ງແມ ເອົາ ລຸງໃຫ້ຄິດເບິ່ງອີກທີໜຶ່ງ. ລືມວ່າບໍ່ມີລົດເນາະ. ບໍ່ມີລົດມັນກໍໄປບໍ່ໄດ້ເນາະ ລົດຈັກ ເປີດຮ້ານແຕ່ບໍ່ມີລົດ ມັນຄືເກົ່າ ຊິໄປ ໄປບໍ່ຕິ ຊິໄປຊື້ເຄື່ອງຢູ່ໃສ ຊິເອົາລົດມາແຕ່ໃສຊື້? ຍູ້ລໍ້ເອົາແນ່ ລໍ້ມັນຊິໄປຮອດເຊໂປນຊະ. ອ້າວ ຍ່າງໄປນັ່ງອັນສອງແຖວ ແລ້ວກໍເອົາລໍ້ເກາະໃສ່ກົ້ນເພິ່ນນະ. ເຕັມລໍ້ກໍມາເລີຍ. ຍ່າງຍູ້ລໍ້ນີ້ເພື່ອຊິຮອດເຊໂປນ. ຕາຍ. ປ່ຽນກັນຍຸ. ຮັບຮອງວ່າຈຳບໍ່ໄດ້ ບໍ່ບຸນເດ້ ເຮົາຂີ່ລົດຜ່ານນ້ອງເພິ່ນຈຳບໍ່ໄດ້. ທັງແດ່ ທັງລຳ ທັງຈ່ອຍ ທັງນ້ອຍ. ຈ່ອຍລົງອີ່ຫຼີເດ້ ຄັນຢູ່ລໍ້ ໂດຍ ແຕ່ໃຫ້ລຸງຍູ້ກໍຍັງຈ່ອຍໄດ້ ພີ່ນ້ອງເອີຍ. ໂອເຄເລີຍ. ເອົາເນາະ ນີ້ແຫຼະ ກໍບໍ່ໄດ້ພໍ້ກັນຈັກມື້ແລ້ວເຮົາ ສາມສີ່ມື້ແລ້ວເນາະ ຫຼາຍມື້ເຕີບເລີຍ. ໃກ້ແລ້ວລະເນາະ ໃກ້ຊິມີນ້ຳ ອັນນ່າ ໃຊ້ແລ້ວລະ ແຕ່ວ່າຈຸດນີ້ກໍຍັງບໍ່ຮູ້ວ່າຈຸດໃດເນາະ. ໂດຍ. ຍັງບໍ່ຮູ້ ເພາະວ່າເພິ່ນມາເພິ່ນຕ້ອງໃສ່ເຫຼັກກວດກ່ອນ. ເອົ້າ ໃສ່ເຫຼັກເດ້ ໃສ່ເຫຼັກຕຳກັນ. ເອົ້າ ກໍຕ້ອງໃສ່ເຫຼັກກ່ອນ. ເຫຼັກທຳມະດາເຮົານີ້ແຫຼະ ເຫຼັກອັນເສັ້ນເຮົາທຳມະດານີ້ນະ. ເພິ່ນກໍຈ້ຳແລ້ວກໍ ເພິ່ນຊິຈັບຊີ້ດອກ ແລະ ເຫຼັກມັນຊິຫາອວຍຫາກັນເອງ ມັນຫາຈຸດໃດນ້ຳແຮງນະ. ມັນດູດເດ້ ທາດເຫຼັກກັບທາດນ້ຳບໍ່ເພິ່ນເອີ້ນ ເຫຼັກກັບນ້ຳມັນດູດເດ້. ບໍ່ເຊື່ອເອົາເຫຼັກມາຊິເຮັດໃຫ້ເບິ່ງ. ບໍ່ບຸນກໍເຮັດເປັນບໍ່? ເອົ້າ ຍາກຫຍັງເນາະ. ຊຸຂ້ອຍກໍເຄີຍໄປເຈາະຫຼາຍໝ່ອງ ເຫັນເພິ່ນເຮັດ ຊຸຂ້ອຍ ເຮົາກໍເຫັນເພິ່ນເຮັດ ເຮົາກໍເອົາເຫຼັກມາເຮັດບາດນີ້ ຍ່າງໄປມັນຊິດູດຫາກັນ ຊິໄດ້ໝ່ອງໃດນ້ຳແຮງບໍ່ແຮງນະ. ຄັນວ່ານ້ຳບໍ່ມີມັນກໍອອກຫ່າງກັນ ມັນກໍປົກກະຕິ. ແມ່ນ. ຄັນໝ່ອງໃດນ້ຳຫຼາຍ ມັນກໍເຫຼັກມັນກໍຊິແລ່ນເຂົ້າມາຫາກັນຊີ້ນະ. ແມ່ນ ຄືເວົ້າງ່າຍຄືໝ່ອງນີ້ ນ້ຳແຮງນີ້ ມີນ້ຳ ເຫຼັກມັນກໍຊິເຂົ້າຫາກັນຊີ້ເລີຍ. ເຮົາກໍ ເຮົາກໍຂີດໄວ້ ເຈາະໝ່ອງນີ້ ນ້ຳມັນຫຼາຍເນາະ. ຖ້າໝ່ອງໃດນ້ຳບໍ່ຫຼາຍມັນ ແຕ່ວ່າຢູ່ພີ້ນີ້ເພິ່ນກໍຊິຕວດຄືກັນບໍ່? ຕວດຄືກັນແລ້ວບໍ່? ຕວດບໍ່? ຕວດເລີຍເນາະ. ຢູ່ໃສກໍຕ້ອງຕວດຢູ່ແລ້ວ ເຊັກຢູ່ແລ້ວເນາະ. ວ່າໝ່ອງໃດມີນ້ຳບໍ່ມີນ້ຳ. ເຈາະໄປຕຳປ່າຕຳດົງໄປກໍບໍ່ແມ່ນເດ້ເນາະ. ບໍ່ໄດ້ດອກ ຊິໄປເຈາະອັນນັ້ນກໍບໍ່ໄດ້ອີກເນາະ. ເອົາ ຂ້ອຍກໍຮ້ອງເພງຢູ່ມື້ນັ້ນ ຊ່ອງບ່າວບຸນສາລະວັນກໍຮ້ອງເພງ. ເພງຫຍັງ ເພງຫຍັງ? ໄດ້ເປັນຄົນແພ້ຕັ້ງແຕ່ບໍ່ທັນບອກຮັກ. ເພງຫຍັງເອີຍ? ໄດ້ເປັນຄົນແພ້ຕັ້ງແຕ່ບໍ່ທັນບອກຮັກ. ຮະ? ໃຜຮ້ອງນີ້? ຂ້ອຍນີ້ຮ້ອງເພງຊ່ອງບ່າວບຸນສາລະວັນ. ເພງອັນນ້ອງໄຊມັກຮ້ອງຈັກບໍ່? ແມ່ນແຫຼະ ແມ່ນ. ແມ່ນບໍ່? ຂອງອັນວ່າ ຂອງອັນດອກອ້ອທຸ່ມທອງບໍ່ ຫຼືວ່າຂອງອັນນີ້ວະ ຂອງໃຜວະ? ແມ່ນ. ແມ່ນບໍ່ນະ? ແມ່ນ. ຄືຊິແມ່ນ ຂ້ອຍວ່າຄຸ້ນໆຢູ່. ແມ່ນລະ ອີນາງໄຊມັກຮ້ອງ. ນາງໄຊຮ້ອງຈົນວ່າປີໜຶ່ງນະ ຍັງໄປຮອດໃສຢູ່. ໂອ້ຍຫຼານ ອອກໄປຊິຫາເພິ່ນຢູ່ພີ່ນ້ອງ. ບໍ່ໄດ້ຍິນສຽງແຫບໆແລ້ວເຖິງເລີຍເນາະ. ເຫັນລາວຫຼຸດໜອງ ຕັ້ງແຕ່ລາວຫຼຸດໜອງຍັງບໍ່ໄດ້ໄປນັ້ນເດ້. ຄືວ່າພໍ່ລາວເດີນທາງມາແລ້ວບໍ່? ມື້ອື່ນມາຮອດບໍ່? ບໍ່ໄດ້ໂທຫຼິ້ນນຳລາວເລີຍ ມື້ດວງພະບາງພຸ້ນນັ້ນກໍໄດ້ເນາະ. ບ່າວບຸນຄົງເມືອກັບເມຍລາວພ້ອມບໍ່? ແມ່ນ. ເມືອເອົານາງນັ້ນບໍ່? ບໍ່ຕິ. ເມືອເຮັດວຽກເພິ່ນບໍ່ ຫຼືວ່າແນວໃດ? ຢ້ານເມືອຢ້ຽມເມືອຢາມຊີ້ບໍ່ ຫຼືວ່າຈັ່ງໃດ ຂ້ອຍກໍບໍ່ຮູ້ຄືກັນເນາະ. ຍັງໃຜໄປຫາປານະ ຄືມີມອງ? ນ້ອງຊາຍ. ບໍ່? ນ້ອງຊາຍ. ຄິດວ່າຈຸເຈົ້ານຳໄປຫາ. ໄລ່ໄດ້ຕິ ກະສີນີ້ກະດີ. ໄປ ບໍ່ ຖ້ານ້ຳມັນລົງ ນ້ອງກະໃສ່ມອງເປັນຢູ່. ເປັນບໍ່? ເປັນ. ອໍ ຕັ້ງແຕ່ຍັງນ້ອຍກໍເຄີຍໄປໃສ່ມອງ ໃສ່ມອງໄດ້ທັງປາ. ເຖິງນ້ອງຊິເປັນຜູ້ຍິງ ແຕ່ນ້ອງກໍເຄີຍໄປຫາປາ. ໄປຫາປາ ເຄີຍຢູ່? ເຄີຍ ໃສ່ມອງໃສ່ຫຍັງ. ໄປບໍ່ລະ? ໄປ ໄປສອນກໍໄດ້ບໍ່? ໄດ້ ແຕ່ນ້ຳຍາມເດືອນ 4 ເດືອນ 5 ພຸ້ນແຫຼະ. ບໍ່? ນ້ຳມັນແຫ້ງ. ນ້ຳມັນແຫ້ງເນາະ. ແມ່ນ. ໄປນຳກັນບໍ່? ໄປ. ເປັນຄືກັນບໍ່ເຈົ້າກໍໄດ້? ເປັນ. ໂດຍ ໄປນຳກັນນະ ເອື້ອຍກັບນ້ອງເນາະ. ໃສ່ເບັດໃສ່ຫຍັງກໍເປັນຢູ່ໃດ໋ ເຖິງຊິເປັນຜູ້ຍິງນະ. ໃສ່ເບັດຫຍັງນະ? ເບັດປາ. ເອົາຫຍັງເປັນເຫຍື່ອມັນເອົາ? ຍາມເດືອນ 4 ເດືອນ 5 ເຂົາ ຜູ້ຊາຍເຂົາລົງໄປໃສ່ເບັດຫັ້ນນະ. ເຮົາເອົາຫຍັງເປັນເຫຍື່ອມັນ? ເອົາແມ່ນຫຍັງ ແມງເມົາ ແມ່ນຫຍັງ? ເອົາແມງເມົາ. ຍາມແລ້ງເບັດມັນກິນປາເວີຍ. ປາກິນເບັດ. ໂອ້ຍ ເບັດມັນກິນປາ. ໂອ້ ຍາມແລ້ງ ຍາມແລ້ງກໍໄດ້ບໍ່? ໄດ້ ຍາມແລ້ງກໍໄດ້. ກິນມັນກໍກິນທຸກຍາມແລ້ວ ວ່າບຸນມັນກໍຄືຄົນນີ້ແລ້ວ. ຢ້ານວ່າ ຢ້ານວ່າ ບໍ່ ກິນ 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 ກົບເນາະ ຍາມແລ້ງເນາະ. ຍາມເດືອນ 4 ເດືອນ 5 ຊິມ່ວນຫາກິນປາ. ຍາມນັ້ນ ນ້ຳມັນແຫ້ງເດ້ ນ້ຳມັນໃສ. ໂດຍ ເອົາ ຊິໄດ້ຢູ່ຫາຢູ່ ອັນ ເບິ່ງວິຖີຊີວິດເພິ່ນຫາຢູ່ຫາກິນຢູ່ ຍັງເຫິງເຕີບຢູ່ດອກເນາະ. ຈັກໜ້ອຍກໍຕົກໜ້າແລ້ງແລ້ວເນາະ. ແມ່ນ. ບໍ່ໄດ້ເຫິງເດ້ນີ້. ໜ້າໜາວນີ້ກໍນີ້ແຫຼະ. ໜ້າໜາວນີ້ກໍລົງ ມັນວ່າຍິງປາບໍ່? ຍິງໜູ ປາ ປາຮູ້ເຂົາໄໝ ຍາມ ໝົດນ້ຳ. ໜ້າໜາວປາມັນຮູ້ແລ້ວ ນີ້ມັນໜາວແລ້ວ. ໂດຍ ເນາະ ລົມເຢັນແທ້ບາດນີ້. ຂ້ອຍມັກເດ້ອາກາດແບບນີ້ນະ. ບໍ່ໜາວເດ້ເຮົາເນາະ. ເນາະ ກະບ່າວລາວນີ້ນະ ນ້ຳເພິ່ນອາບ ຢ່າວ່າແຕ່ວານນີ້ ບໍ່ອາບ. ອາບຢູ່ບໍ່? ບໍ່ ຄືກິນຕຸ້ຍໆຫັ້ນນະ. ກິນ ກິນຂ້ອຍວ່າ ຫຼືວ່າກິນຂ້ອຍ. ຈັກຫັ້ນເດ້. ໂອ້ ເວົ້າຊ່ຳນີ້ກໍຮ້າຍແທ້ເອີຍນີ້. ໂອ້ ແມ່ລາວໄຫ້ຈັກນີ້ນີ້. ໃຈເຢັນ ໃຈເຢັນເດີ ແມ່ຕູ້. ບໍ່ຢອກ ຄິດວ່າໄປອາບນ້ຳນະ. ຫຼານ ແມ່ນບໍ່? ມາແຕ່ບ້ານ ມາບ້ານ ບ້ານເກັງຫຼວງ. ລູກເອື້ອຍ. ລາວມາຫຼິ້ນບໍ່? ໂດຍ. ມານອນພີ້ເລີຍ? ແມ່ນ. ໄຄຢູ່ດອກ ເຮືອນມັນບໍ່ມີຮູເລີຍເນາະ. ໂດຍ. ອຸ່ນເລີຍເນາະ ເນາະ. ໂດຍ. ເວລານອນກໍໄຄຢູ່ດອກ ຮົ່ມຜ້າ ລົມກໍບໍ່ໄດ້ພັດແຍ່ເຂົ້ານະ. ມີແຕ່ນອກຈາກເຮົາເປີດປະຕູໜ້າຕ່າງອອກໄປເນາະ. ເອົາ ອົດຄອຍຈັກສອງສາມມື້ ຊິໄດ້ເຈາະນ້ຳກໍໄດ້. ທາງດິນນັ້ນວ່າ ທາງອ້າຍເຈືອງຍັງລໍຄອຍຄືກັນທາງນັ້ນກໍໄດ້. ຊ່ວງນີ້ ບໍ່ໄດ້ໄປຖ່າຍນ້ອງເພິ່ນສອງມື້ເລີຍ. ໂດຍ. ໂອ້ ໄປຄືນນີ້ງູກັນປ້ອງ ໂຕຊ່ຳນີ້. ໂອ້ ອັນຕະລາຍເດ້. ເອົ້າ ຂຶ້ນມາແຕ່ນ້ຳ ລອຍມາທາງກະຕູບແລ້ວ ໃສ່ຄໍຂາດເຄິ່ງ. ມື້ນັ້ນກໍລອຍມາໃສ່ຂ້ອຍກັບບໍລີ ຢູ່ເຮືອນນ້ອງບຸນທະວີນະ ຂຸດຫ້ອງນ້ຳຊ່ຳນີ້ລະ. ໂອ້ ອັນນັ້ນງູນັ້ນນີ້ ຄົບຕາຍເລີຍໄດ໋. ຕາຍເລີຍນະ ງູຕົວນັ້ນ ບໍ່ເຫຼືອເນາະ. ແຕ່ວ່າເຊລຳກໍມີ ແຕ່ວ່າຢູ່ຝັ່ງໄທພຸ້ນ ຢູ່ມຸກພຸ້ນນະ ຊິໄປທັນບໍ່ ໄກປານນີ້. ໂອ້ຍ ມັນຊິຕິດລົດໄດ້ບໍ່ ຄຳມັນໄດ້ໃສ່ແລ້ວນະ. ມັນເຮັດໃຫ້ເລືອດແຂງໂຕ. ໂດຍ ໂອ້ຍເນາະ. ລະວັງໄວ້ເດີ. ເຮີ້ຍ ທັງບ່າວປ້ອງກັບບ່າວໄລໄປໃສນະ? ໄປເຮືອນນ້ອງບຸດ. ອໍ ບຸດສະຫວ່າຕາກົມເນາະ. ອັນບັກເຮັດຫຍັງກົກຜັກຂີ້ເຫຼັກນີ້? ເອົາ ຂ້ອຍຊິເອົາໄປ ເອົາເຂົ້າໄປ. ເຂົ້າມື້ໃດ? ຈັກ ຂ້ອຍຈ່າຍເງິນໄປໄດ້ 6 ລ້ານ. 6 ລ້ານພຸ້ນ? 6 ລ້ານ. ຄືແພງແທ້? ເອົ້າ ລາວວ່າຂອງມັນຂຶ້ນເບິດແລ້ວລາວ. ຂ້ອຍກໍຕໍ່ຢູ່ວ່າຫຼານ ລູກຫຼານນະແທ້ ຂ້ອຍວ່າຫຼຸດໃຫ້ແດ່ເປັນຫຍັງ. ລູກຫຼານບໍ່? ອັນເຖົ້າ ອັນໄຟຟ້າອັນໃດ? ໂດຍ. ພີ່ນ້ອງກັນກັບແມ່. ແມ່ນລະບໍ່? ແມ່ນໆ. ອັນເຂົ້າເຮືອນນ້ອງໄຊເນາະ? ໂດຍ. ເອົາ ພີ່ນ້ອງກັນເນາະ. ແມ່ນ. ບໍ່ຫຼຸດບໍ່ຫຼຸດແທ້. ລາວເອົາເຂົ້າຢູ່ນອກຫັ້ນ 6 ລ້ານ 5. ແຕ່ວ່າຊ່ວງເຂົ້າເຮືອນສາວນ້ຳຕໍ່ໄດ້ຢູ່ 5 ລ້ານຕອນນັ້ນ ຕໍ່ລາວໄດ້ ລາວເອີ້ນ 6 ລ້ານຕອນນັ້ນ ຕອນນັ້ນກໍໄດ້ຕໍ່ເອົາແຫຼະ. ຂ້ອຍວ່າ ແຕ່ວ່າເສົາມັນກໍບໍ່ໄດ້ໄກເນາະ. ແຕ່ວ່າເງິນບໍ່ໄດ້ພໍນະ ເງິນມີ 5 ລ້ານ 5 ລ້ານ 7 ໜຶ່ງ. ຕອນແລກມີຢູ່ 6 ລ້ານ ແຕ່ວ່າຂ້ອຍຈ້າງຕັດນີ້ ຈ້າງ ໂອ້ຍ ຈ້າງຕັດຕົ້ນໄມ້ບໍ່? ອີຫຼ້າອີນາງເອີຍ ກໍແມ່ນສວບແຂ່ງຂ້ອຍ. ເພາະວ່າສາຍມັນຕ້ອງມານີ້ເນາະ. ແມ່ນ. ແລ້ວບັດນີ້ຊິໄດ້ເຂົ້າມື້ໃດຍັງບໍ່ຮູ້. ລາວວ່າ ວັນຫຍັງນະເພິ່ນວ່າ? ລາວວ່າວັນເສົາວັນທິດປະມານນັ້ນ ເພາະວ່າ ອັນນັ້ນມາແລ້ວບໍ່? ລາວຍັງຄາວຽກ. ມິເຕີມັນມາແລ້ວບໍ່? ຫຶ? ອັນຫຍັງ ມິເຕີບໍ່ເພິ່ນ? ກົງເຕີ ກົງເຕີມັນໄດ້ແລ້ວບໍ່? ບໍ່ຮູ້. ລາວວ່າເດືອນ 12. ບັດນີ້ລາວມີສຳລອງບໍ່? ບໍ່ມີສຳລອງ ກໍໃສ່ໃຫ້ນຳຄົນອື່ນກ່ອນນະ. ອໍ ໃສ່ນຳຄົນອື່ນກ່ອນ ແລ້ວເຕີມາໃສ່ ແລ້ວກໍຈັ່ງໃສ່ນຳ. ມັນເຂົາບໍ່ອອກໃຫ້ລາວວ່າ ມັນຊ້າ. ມັນອອກປີໜຶ່ງອອກເທື່ອໜຶ່ງ ບາງເທື່ອປີປາຍອອກເທື່ອໜຶ່ງ ແຖວ ບ້ານເຮົາກໍ ເອົ້າ ຄືສົມມຸດວ່າເຈົ້າມີເງິນຫຼາຍ ເຈົ້າກໍໄປຊື້ເອົາຫຼາຍຕອນເພິ່ນອອກ. ສົມມຸດເຈົ້າມີ 30-40 ລ້ານ ໜ່ວຍໜຶ່ງເທົ່າໃດ? ໜ່ວຍໜຶ່ງ 3 ລ້ານ ກໍເຈົ້າໄປຊື້ 30 ລ້ານ ເຈົ້າກໍໄດ້ 30 ໜ່ວຍ. ເຈົ້າຊິມາກິນກຳໄລເທົ່າໃດກໍຢູ່ໃນຫັ້ນ. ອັນນີ້ຄືເຮົາຕ້ອງໄປຊື້ຕອນບໍ່? ໄປຊື້ຕອນມັນອອກ ຕອນເພິ່ນອອກໃຫ້. ອໍ ເພິ່ນອອກໃຫ້ ເພິ່ນຄິດໜ່ວຍໜຶ່ງເທົ່າໃດ? ໜ່ວຍໜຶ່ງ 3 ລ້ານບໍ່ ຫຼືວ່າ 3 ລ້ານ 5. ເວົ້າງ່າຍເຮົາຕ້ອງເອົາທຶນເຮົາໄປຊື້ກ່ອນບໍ່? ແມ່ນ ເຮົາຕ້ອງເອົາທຶນເຮົາໄປຊື້ກ່ອນ ຄັນເຮົາຢາກໄດ້ໄວນະ. ຢາກນອນບໍ່? ຄັນເຮົາໄປຂໍແລ້ວມັນຊ້າ. ສົງໄສນອນເດິກມື້ຄືນເນາະ. ຫານອນບອດໆຢູ່. ອາກາດແບບນີ້ນອນ ໂອ້ຍ ບໍ່ໄດ້ຢາກລຸກເນາະ. ປາກແຕກໄດ້ຍາມນີ້ນະ. ເອົາອີ່ຫຼີ ຢ່າເລຍປາກຫຼາຍເດີ ປາກແຕກໄດ້. ຊົບໂປໄວ້. ອີ່ຫຼີ ແຕກອີ່ຫຼີຍາມນີ້ນະ. ປາກແຕກ ເພາະວ່າເຮົາເລຍເດ້ ມັນແຫ້ງແລ້ວເຮົາເລຍເນາະ. ທາງທີ່ດີເອົາບັກຊະລີນມາທາປາກ. ເອົ້າ ມັນ ວັດສະລີນບໍ່? ບັກຊະລີນ ເວົ້າ ບັກຊະລີນ. ວັດສະລີນ. ໂດຍ ໂດຍ. ເມື່ອຍເດ້ ສຽງກໍແຫບແລ້ວຂ້ອຍກໍໄດ້. ໜຶ້ງເຂົ້າແລ້ວລະບໍ່ມື້ນີ້? ແລ້ວໄວແທ້. ວ່າຊິໃຫ້ລູກສາວຂຶ້ນໄປໜຶ້ງຢູ່. ແມ່ລະເຮັດຮຽບຮ້ອຍລະ. ລາວຕັ້ງດຸຕັ້ງໝັ່ນນີ້ເນາະ ເຮັດໝັ່ນເຮັດຢູ່ ໝັ່ນເຮັດກິນ. ເຮັດຢູ່ເຮັດກິນ ໄປຫາໜໍ່ໄມ້ ຝົນຕົກຈ້າຈ້າ ກໍຢ້ານແຕ່ທີມງານບໍ່ມີກິນ. ໄປຫາໜໍ່ໄມ້ ໃຜໄປຫາໜໍ່ໄມ້ມື້ນີ້? ບໍ່ ລູກສາວຢ້ານຊຸມເຮົາມາຢ້ານບໍ່ພໍ້ ກໍເລີຍຢູ່ເຮືອນກ່ອນ. ໂດຍ ລາວເລີຍໄປຫາ. ໂດຍ. ກະບະ ອັນເອື້ອຍລົມດີ ເຈົ້າແວະໄດ້ກິນຢູ່ບໍ່ ຕົ້ມໜໍ່ໄມ້ຂ້ອຍຕົ້ມໄວ້ວານ? ກິນຢູ່ ລາວແກະມາໃຫ້ຢູ່. ລາວຖາມຫາຂ້ອຍຢູ່ບໍ່? ບໍ່. ຈັກຊິຖາມເປັນຫຍັງ. ບໍ່ ຂ້ອຍ ຖາມກໍຖາມໜີເຈົ້າແຫຼະ. ເປັນໜີ້ລາວຢູ່ເລີຍ. ບໍ່ ລາວບໍ່ໄດ້ຖາມດອກ ໜີກໍໄດ້ ເວົ້າກັບບາບລາວ. ກິນເຂົ້າຮ້ານລາວແຫຼະ ແລ້ວກໍມາກິນແລ້ວເຂົ້ານະ. ກິນແລ້ວ ກິນອີກ. ບໍ່ກິນມື້ນີ້ນະ ມື້ໃໝ່ກ່ອນ. ບໍ່ກິນຄະລຳ. ເອົາ ກໍຄະລຳມື້ດຽວເຮົາກໍເນາະ. ຄະລຳລ້ຳຄາບນີ້ຕິ. ຄະລຳລ້ຳຄາບມັນເປັນຫຍັງ? ໝູ່ມາເບິດກ່ອນຈັ່ງກິນເອົາ ຄຳວ່າກິນກະ ກິນຜູ້ດຽວເຮົາກໍບໍ່ກິນ. ເອົ້າ ໝູ່ກິນມາແລ້ວ. ໝູ່ກິນກໍກິນນຳກັນແລ້ວ ເຮົາກໍອາຍຄືກັນບັດ. ເອົ້າ ກໍໃຫ້ເຂົາກິນນຳກັນ. ໃຊ່ໄໝ? ຕຸ້ຍໄດ໋ ກິນຫຼາຍເຂົ້າກະ. ເຮັດຊ່ຳລຸງເຮີມນີ້ແມ່ນ. ຊ່ຳລຸງເຮີມເດ້. ໄປກັບບ່າວເພິ່ງ ໂດນກະທຳຕະຫຼອດເລີຍ ໄປກັບບ່າວເພິ່ງນະ ມີແຕ່ວຽນໄປວຽນມາ ມີແຕ່ລົງຂ້ອຍຕະຫຼອດເລີຍ. ພຸ້ນລາວແລ່ນໄປພຸ້ນແຫຼະ ທາງພຸ້ນແຫຼະ ຫາຊື້ຂອງໃຫ້ທາງນັ້ນຢູ່. ແມ່ນ. ລາວຊວນຂ້ອຍອອກໄປຢູ່ ຂ້ອຍວ່າ ດຽວອອກໄປຕາມຫຼັງວ່າຊິ ຫາຊື້ເຄື່ອງໃຫ້ທາງ ກັບເມື່ອຍນີ້ນະ ບໍ່ບຸນເລີຍ ຂ້ອຍເມື່ອຍຢູ່ ຍອມຮັບວ່າເມື່ອຍນະ. ເຮົາເປັນຈັ່ງໃດ ອາກາດມັນປ່ຽນໄປປ່ຽນມາຢູ່. ໂອ້ຍ ມື້ນີ້ FC ເພິ່ນກຳລັງລຸ້ນພຸ້ນ ທາງນ້ອງແຕພຸ້ນ ມື້ນີ້ນະເນາະ. ໂດຍ ໂດຍ. ເພິ່ນຍັງເວົ້າຄອມເມັນມາທາງຂ້ອຍຢູ່ ຮູ້ເລີຍວ່າໃຜເພື່ອນແທ້ ບໍ່ແມ່ນເພື່ອນແທ້ ເພິ່ນວ່າ ບໍ່ໄດ້ໄປນຳທາງບໍ່ຕຽງ ເພິ່ນວ່າ. ໂອ້ ມັນບໍ່ກ່ຽວກັນ ບໍ່ກ່ຽວກັນເດີ. ທາງ ໄລຍະທາງມັນໄກກັນ. ຄຳວ່າເພື່ອນແທ້ ເວລາອັນເຈັບປ່ວຍ ເຮົາບໍ່ໄປຢ້ຽມໄປຢາມ ຕອນນັ້ນແມ່ນເຮົາປະເຮົາຖິ້ມເນາະ. ອັນນີ້ວຽກງານ ເພິ່ນບໍ່ເຂົ້າໃຈນະ ບາງຄົນນະ. ບໍ່ດອກ ຂ້ອຍວ່າຕັ້ງຢາກເວົ້າໃສ່ກັນ ເນາະ ລຳອຽງຊີ້ນະ. ຄືວ່າເພື່ອນແທ້ບໍ່ເພື່ອນແທ້ນີ້ ມັນບໍ່ໄດ້ຈຳເປັນດອກ. ບາງຄົນນະ ວ່າເພື່ອນແທ້ຢູ່ ເພື່ອນແທ້ຕອນກິນຕອນມ່ວນເຮຮາ ຕອນມີຄວາມສຸກ ແຕ່ຕອນມີທຸກແບບ ຈັກບໍ່ເຫັນ ບໍ່ເຫັນໜ້າຊີ້ນະ. ມັນກະເວົ້າວ່າເພື່ອນແທ້ກໍບໍ່ໄດ້. ເນາະ ພຸ້ນແທ້ບໍ່ແທ້ຕອນເຈັບຈົນອຸ່ນໆ ພຸ້ນ. ໜາວ ເຢັນ ໄປຫາເສື້ອແຂນຍາວໃສ່ກັນເດີ. ອາດຈະໜາວບໍ່ບຸນ? ໜາວແລ້ວກໍ ຄືບໍ່ໜາວວະ? ຂ້ອຍມັກອາກາດແບບນີ້ເດ້. ຫຼືວ່າໄຂມັນຂ້ອຍຫຼາຍວະ? ຕຸ້ຍ ເດີນະ. ບໍ່ ຄົນເຮົາມັກ ມັນມັກບໍ່ຄືກັນນະ ແຕ່ວ່າບາງຄົນ ຂ້ອຍກໍຕຸ້ຍຄືກັນ ແຕ່ວ່າຂ້ອຍຍັງໜາວ. ຕຸ້ຍຄືກັນເຮົາກໍໄດ້ ເວົ້າແຕ່ໝູ່ ເນາະ. ບໍ່ຕຸ້ຍດອກເຈົ້າ ພໍດີແທ້ເຈົ້າ. ບໍ່ປ້ອງນະ ຂ້ອຍເຫັນລາວຊຸດນີ້ລາວຈ່ອຍລົງ ຂ້ອຍວ່າລາວຮູ້ສຶກວ່າລາວຜອມໆລົງຈັ່ງໃດບຸ. ໂອ້ ລາວແບບວ່າ ແຕ່ກີ້ລາວຄືເທ່ໆກວ່ານີ້ຢູ່. ແມ່ນບໍ່? ເຫັນມື້ນີ້ ມື້ວານເປັນທ້ວງ. ທຳມະດາແຫຼະເນາະ ຈ່ອຍລົງແລ້ວເຮົາ. ແຕ່ວ່າແຮງອາຍຸຫຼາຍຂຶ້ນ ແຮງຕຸ້ຍຂຶ້ນ. ໂດຍ ອ້າຍເນາະ. ຊິເອົາຄັກເອົາແນ່ອີ່ຫຼີລໍນີ້ເນາະ. ຮະ ໂອ້ຍເນາະ ລືມແລ້ວນີ້ ເວົ້າໄປແລ້ວກໍຍາວຍືດພີ່ນ້ອງເອີຍ. ອັນນີ້ຄລິບນີ້ກໍມີຫຍັງເດີ ນັ່ງໂອ້ລົມທາງນ້ອງໆເພິ່ນ ຄ່ຳໆມ່ວນໆ ລະຫວ່າງລໍເຈາະນ້ຳພີ່ນ້ອງເອີຍເນາະ. ດຽວກໍບໍ່ໄດ້ຍ່າງໄປປາກເຊແລ້ວ ບໍ່ແມ່ນ ນ້ຳເຊເນາະ. ໄປທີ່ປາກເຊ. ໄປເກັບກາເຟແລ້ວ. ເນາະ ປາກເຊຊ່ວງນີ້ ກາເຟກຳລັງອອກໃນຊ່ວງນີ້ເນາະ. ແຕ່ຮັບຮອງຂ້ອຍເກັບບໍ່ໄດ້ ປາກເຊ. ເອົາ ເຂົາໃຫ້ເກັບຊະບໍ່? ເອົາ ຍາມນີ້ແຫຼະເນາະ. ນີ້ມັນຫຼາຍບໍ່? ທາກຫຼາຍບໍ່? ຂ້ອຍຢ້ານຕົວນີ້ແຫຼະ ຄືປີງນີ້ ໂອ້ຍ ບໍ່ຢ້ານ. ແຖວນີ້ກໍມີກັນວະ? ທາກ ມີຢູ່ໃນປ່າ. ບໍ່ຄ່ອຍມີປານໃດ. ບໍ່ມີວະ? ໃນປ່າກໍມີ. ຢ້ານບໍ່? ເຮົາລະຢ້ານເນາະ ບໍ່ໄດ້ເຮົາ ເພາະວ່າເຄີຍຊິນແລ້ວເດ້. ເຄີຍຈັ່ງໃດ? ໂອ້ຍ ຢ້ານເລີຍ ເວົ້າເລື່ອງປີງນີ້. ປີງຫັ້ນຢ້ານຢູ່ ແຕ່ວ່າທາກຫັ້ນບໍ່ ມັນໂຕນ້ອຍເດ້ ບໍ່ ນ້ອຍມັນກໍໂຕດຽວກັນນັ້ນເນາະ. ປີງນະ ໂຕປີງ ນິໄສມັນຄືກັນຕິ. ດູດເລືອດຄືກັນບໍ່? ດູດເລືອດຄືກັນ. ມັນກໍດູດເລືອດຄືກັນ ແຕ່ມັນໂຕນ້ອຍ ມັນຕ່າງກັນຈາກປີງຫັ້ນນະ. ປີງຫັ້ນຂ້ອຍຢ້ານ ໂຕມັນແກ້ວ. ໂອ້ຍ ຂ້ອຍຢ້ານແຮງ. ໂອ້ຍ ມາວ່ານ້ຳແຕກເດ້ເນາະ. ຢ້ານຄືກັນ ທາກນີ້ໄປອັນນ່າ ຊ່ວງນັ້ນແລ່ນປຶບ ທາກອັນ ທາກໂຕໃຫຍ່ຫັ້ນກໍຢ້ານຄືກັນ. ມີໂຕນ້ອຍໂຕໃຫຍ່ບໍ່? ມີໂຕນ້ອຍໂຕໃຫຍ່ມີ. ມີສອງລະບົບເນາະ. ເອົາຊະ ປຸກມາແລ້ວ ບ່າວຕຸນກັບບ່າວຫຼາຍ. ໂອ້ ຕຳລົດຂ້ອຍເດ້. ໂອ້ ຊ່າງເຮັດແທ້ນະ. ໂອ້ ໝໍນີ້ ເນາະ ເຮັດໄດ້ແບບນີ້ ເຮັດຈັກເທື່ອເດີບັດນີ້ເດີ ຈັກເທື່ອເດີບັດນີ້ເດີ. ເຮັດຈັກເທື່ອເດີ. ບໍ່ ມັນດິນມັນມື່ນເດີ ເນາະ ໝໍນີ້ ມື່ນກໍຊິເຮັດແບບນີ້ນະ ເຮັດແບບນີ້ ເຮັດຈັກເທື່ອ. ໂອ້ ຢູ່ມັນມື່ນ ເບຣກໄກໆໄດ້ໄໝບາດນີ້ ເນາະ. ລາວກໍເບຣກໄກຢູ່ ມັນລາກໄປເລີຍເດ້. ໂອ້ຍ ມັນເນາະ ຕຳລົດຂ້ອຍອີກແລ້ວເຈົ້າ ລົດຂ້ອຍຍັງເພຢູ່. ເມື່ອຍເດ້. ໂອ້ ໂອ້ຍ ເນາະ ຫາກະໂດນມາໝາດໆ 5 ລ້ານພຸ້ນ. ກະເບິ່ງແມ້ ມັນອັນນັ້ນນະ ມັນກະມື່ນຄືກັນເນາະ. ມື່ນຢູ່ນະ ວ່າແລ້ວ ນະ ໄປຊັ້ນເນາະ ມື້ໃໝ່ຈັ່ງກິນເດີເຂົ້າເນາະ. ສະບາຍດີ ສະບາຍດີເນາະ. ດຽວກະໄດ້ແລ້ວ ນ້ຳເຈາະນະ ເຈາະນ້ຳ ເຈາະນ້ຳ ຈັກໜ້ອຍກະບໍ່ໄດ້ໄປອາບນ້ຳເຊລະ. ຮະ? ເອົາ ກະເຈາະນ້ຳ ເຈາະນ້ຳບໍ່? ເຈົ້າຊິເອົາບໍ່? ຮະ? ເຈົ້າຊິເຈາະບໍ່? ເອົາສຽມບໍ່? ເອົາໝາກຈົກບໍ່ຕິ? ເນາະ ເຈາະ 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 ອັນນີ້ ເຈາະ ສະບາຍດີເດີ. ເອີຍ ໄປ ໄປ ໄປເນາະ. ຊັ້ນບັດນີ້ ໄປ ຊິຄ່ຳຊິມືດ ພຸ້ນເນາະ ອອກນອກພຸ້ນເນາະ. ໂດຍ ຂຶ້ນເທິງພຸ້ນແລ້ວ. ຕົກມານີ້ເພິ່ນເດີ ບໍ່ຕົກມື້ນີ້ນະ ຮ້ອຍເວີຍ. ແມ່ນ ພະຍາອຸຕຸເພິ່ນບໍ່ໄດ້ສົ່ງມາ. ພະຍາອຸຕຸ ເປັນແຕ່ກຸມອຸຕຸ ພະຍາອຸຕຸກໍມາເນາະ. ມີແຕ່ກົມ ມີແຕ່ກົມອຸຕຸ ເພິ່ນພະຍາອຸຕຸ. ບໍ່ ເພິ່ນເອົາມາເວົ້າໄດ້ນີ້ເນາະ ເພິ່ນ ພະຍາອຸຕຸກໍມີ ພະຍາອຸຕຸບໍ່ໄດ້ມາ. ຮູ້ຢູ່ ຮູ້ຢູ່ວ່າຊິເວົ້າແນວໃດ ຮູ້ຫົວເລີຍ ເວົ້າໄປ ເນາະ. ເວົ້າແນວອື່ນບໍ່ໄດ້ຫົວເນາະ ພໍໄດ້ຫົວນຳຢູ່ຕິເວີຍ. ແມ່ນແຫຼະເນາະ ຄື ເອີຍເນາະ ເສື້ອຜ້າມີສ່ຳນີ້ບໍ່ ບໍ່ໄດ້ນະ. ໂດຍ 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 ຄືວ່າຢູ່ໄດ້ເປັນ 10 ມື້ພຸ້ນເນາະ. ຢູ່ໄດ້ນີ້ 10 ມື້ ເນາະ ເປັນຈັ່ງໃດ ບໍ່ປ້ອງບໍ່ແປກເນາະ ບໍ່ປ້ອງບໍ່ແປກວ່າຖືມາໜ້ອຍໄດ້ ຂີ່ລົດຈັກມາ ເນາະ ຄືຈັ່ງວ່າສອງສາມຊຸດໜຶ່ງກໍຢູ່ໄດ້ເປັນ 10 ເຮັດໄດ້ ເອົາແລ້ວ ເອີ ຊື້ແຟັບມາຊັກບໍ່? ຊັກເອົາ ໂອ້ ປ່ຽນກັນບໍ່ແລ້ວກໍເນາະ ທຳຄວາມສະອາດ ກໍຊັກໄວ້ຕາກໄວ້ມື້ອື່ນໃສ່ໄວ້ ໄມ້ແຂນໃນຫ້ອງເພິ່ນກໍມີໃຫ້ຢູ່ເດ້. ແມ່ນແລ້ວ ຂ້ອຍຈ້າງເອື້ອຍອາລົມດີໄດ້ຂ້ອຍນະ ບໍ່ ໂອ້ ລາວຕາກມື້ນັ້ນນະ ຕາກຈົນນ້ຳອູ່ຫຼານແລ້ວນະ ຝົນຕົກມື້ຂ້ອຍຊິເມືອນະ. ນີ້ຄິດວ່າເປັນກຳນັ້ນອີກເດ້ ຂ້ອຍກໍໄດ້. ເອົາ ຄົນໝູຄົນໝ່ອງຊັກໄດ້ແຕ່ເກົ່າ ຍັງວ່າຈ້າງອັນວ່າແມ່ບ້ານແມ່ວຽງຊາຍເນາະ. ອັນນີ້ຊັກບໍ່ໄດ້ມີແຕ່ເສື້ອວະ ມີກາງເກງໃນ ຕາກະບາບເອື້ອຍເນາະ. ຂໍໂທດຫຼາຍໆເອື້ອຍເດີ ຖ້າເບິ່ງຢູ່ ຂ້ອຍກໍບອກວ່າຂ້ອຍຊິແຍກອອກ ວ່າບໍ່ເປັນຫຍັງເອື້ອຍປັ່ນໃຫ້ຫຳ ເພິ່ນວ່າ. ເອົາ ລາວກໍລາວວ່າບໍ່ເປັນຫຍັງເອື້ອຍປັ່ນໃຫ້ ລາວວ່າ ລາວບໍ່ໄດ້ຊັກມື ລາວກໍເຊັດນ້ຳເຊັດເຄື່ອງ ບັດຕອນລາວຕາກແລ້ວລາວໃສ່ມື ຈັ່ງໃດລາວໃສ່ໄມ້ຄີບຖ່ານຄີບເທີນ ຈັ່ງໃດໄປວາງ ໄປຫອດນີ້ ຕາກະບາບເອື້ອຍລາວໄດ້ ໄປເຫັນລາວຕາກມັນອູ່ຫຼານ ມີແຕ່ເຄື່ອງເພິ່ນ ມີເຄື່ອງເພິ່ນ 3 ມື້ຍັງບໍ່ແຫ້ງ. ໂອ້ ຂ້ອຍຈ້າງຫຼາຍເຕີບຢູ່ເດີ ບໍ່ບຸນເດີ ຂ້ອຍຈ້າງເອື້ອຍລາວແພງຢູ່ໄດ໋ເຈົ້າເອີຍ. ແຕ່ບໍ່ໄດ້ຊັກຟຣີດອກ ໂອ້ຍ ບໍ່ໄດ້ຊັກຟຣີເດີ ຖືວ່າລາວເປັນລາຍໄດ້ພິເສດຂອງລາວໄດ້ຫັ້ນນະ. ໂດຍ ໂດຍ ເອົາ ເວົ້າຫຼາຍຍາວຍືດໄປແລ້ວເດີ ສາວພີ່ນ້ອງເນາະ. ສະບາຍດີເດີ ລົມມາ ລົມມາແລ້ວ ຝົນຊິມາແລ້ວ ໄປ ໄປ ພົບເຈີກັນໃໝ່ເນາະ ໄປ ໄປເນາະ. ຈັ່ງໃດກໍພຸ້ນແຫຼະ ຂຶ້ນເທິງພຸ້ນຕໍ່ ພີ່ນ້ອງ ໄປບ້ານດົງພຸ້ນແຫຼະບັດນີ້ເນາະ. ໄປ ສະບາຍດີເດີ ໄວລຸ້ນ.